ສະບາຍດີທຸກຄົນ, ມື້ນີ້ໝູນ້ອງມືທິບຈະພາທຸກຄົນໄປທຳບຸນນັ້ນເອງ. ເຮົາຈະໄປວັດທ່າຊ້າງ ແລ້ວກໍວັດຖິ່ນສອຍເດີທຸກຄົນ. ມື້ນີ້ຄອບຄົວໝູນ້ອງມືທິບພ້ອມດ້ວຍເອື້ອຍຮັກອ້າຍຮັກເນາະ ຈະພາກັນໄປທຳບຸນກ່ອນເຂົ້າພັນສາທຸກຄົນ. ບັນຍາກາດໃນລົດກໍຈະເປັນປະມານນີ້ເລີຍເດີທຸກຄົນເດີ. ຄົນຂັບລົດ ຫຼື ໂຊເຟີເຮົາມື້ນີ້ກໍຈະເປັນລູກສາວກົກຂອງເອື້ອຍຮັກອ້າຍຮັກນັ້ນເອງເນາະ. ເອື້ອຍກັບອ້າຍກໍເປັນໝໍນວດຄືກັນເດີທຸກຄົນ, ເປັນພິການທາງສາຍຕາຄືກັນ. ຮ້ານນວດຂອງເພິ່ນແມ່ນຕັ້ງຢູ່ບ້ານຈອມເພັດເດີ ລະຫວ່າງໂຮງຮຽນປະຖົມ ແລ້ວກໍໂຮງຮຽນມັດທະຍົມເນາະທຸກຄົນ. ຖ້າຜູ້ໃດຢາກໄປອຸດໜູນເພິ່ນກໍໄປໄດ້ເລີຍເດີ. ຕິດຕໍ່ມາຫາໝູນ້ອງມືທິບໄດ້ເລີຍ, ດຽວເຮົາຈະເອົາເບີເພິ່ນໃຫ້ເນາະ. ປະມານນີ້ເລີຍທຸກຄົນ. ລະຫວ່າງການເດີນທາງ ເຮົາກໍຈະເດີນທາງມາທາງໃຕ້ ຫຼື ເລກທີ 13 ໃຕ້ນັ້ນເອງທຸກຄົນ. ມາຮອດປະມານຫຼັກ 40 ເຮົາກໍຈະລ້ຽວເຂົ້າໄປຫາວັດເນາະທຸກຄົນ, ລ້ຽວຊ້າຍເຂົ້າມາເນາະ, ຈະເປັນທາງຢາງປະມານນີ້ເລີຍເດີ. ຢູ່ແຄມທາງ ຫຼື ລອບໆ ກໍຈະເປັນທົ່ງໄຮ່ທົ່ງນາປະມານນີ້ເລີຍທຸກຄົນ. ເຮົາຂີ່ເຂົ້າມາປະມານ 20 ກວ່າຫຼັກເນາະທຸກຄົນ. ທາງກະຍາກເປັນບາງບ່ອນເນາະ, ສ່ວນຫຼາຍກະສະດວກຫັ້ນແຫຼະທຸກຄົນ, ແຕ່ວ່າມັນໄກຫຼາຍຢູ່ເດີເນາະ. ຖ້າໃຈບໍ່ຮອດນີ້ກໍຄືແບບມາບໍ່ຮອດເນາະທຸກຄົນ. ໃນທີ່ສຸດເຮົາກໍມາຮອດວັດກັນແລ້ວທຸກຄົນ. ກໍຄືກ່ອນຈະເອົາເຄື່ອງໄປຖວາຍ ກໍຄືເຮົາຈະມາຖ່າຍຮູບລວມກັນກ່ອນເນາະທຸກຄົນ. ແດດກໍຄືຮ້ອນຢູ່ເດີທຸກຄົນ, ແຕ່ວ່າອາກາດດີ ກໍຄືມີຕົ້ນໄມ້ຫຼາຍຊີ້ນະ, ກໍເລີຍແບບລົມພັດຕະຫຼອດ ກໍເລີຍແບບມັນບໍ່ຮ້ອນ, ແຕ່ວ່າແດດຮ້ອນທຸກຄົນເນາະ, ປະມານນີ້ເລີຍ. ຫຼັງຈາກນັ້ນເຮົາກໍຈະເອົາເຄື່ອງໄປເຄນແລ້ວທຸກຄົນ. ສິ່ງສຳຄັນ ຄູບາຢູ່ນີ້ເພິ່ນບໍ່ມັດແຂນໃຫ້ຜູ້ຍິງເດີທຸກຄົນ, ເພິ່ນຈະມັດໃຫ້ແຕ່ສະເພາະຜູ້ຊາຍເທົ່ານັ້ນເດີ. ເພິ່ນຈະເອົາຝ້າຍໃຫ້ມາມັດໃຫ້ກັນຢູ່ລຸ່ມພີ້ເອງເນາະທຸກຄົນ, ປະມານນີ້ເລີຍເນາະ. ຫຼັງຈາກນັ້ນເຮົາກໍມາຕີຄ້ອງເນາະທຸກຄົນ, ແລ້ວເຮົາກໍຈະໄປເລາະຢູ່ເດີ່ນວັດເນາະທຸກຄົນ. ລົງມາແລ້ວເຮົາກໍຈະຍ່າງມາທາງນີ້ເລີຍ, ຈະມຸ່ງໜ້າໄປຫາພະເຈົ້າໃຫຍ່ເນາະທຸກຄົນ. ຈຸດປະສົງຂອງນ້ອງມືທິບກໍຄືໂຄດຢາກມາກາບເພິ່ນເລີຍເນາະ. ເຫັນລົງຕິກຕອກຫຼາຍຫັ້ນນະ ແບບໃຈຫັ້ນນະ ກໍຄືແບບຢາກມາ ຢາກມາຊີ້ນະທຸກຄົນເນາະ. ໃນທີ່ສຸດກໍຮອດຈົນໄດ້ທຸກຄົນ. ບັນຍາກາດໃນວັດກໍຈະເປັນປະມານນີ້ເລີຍເດີ, ກໍຄືໂຄດດີເລີຍ, ມີຮົ່ມໄມ້ໃບຫຍ້າເນາະ. ວັດນີ້ຈະຕັ້ງຢູ່ແຄມງື່ມເລີຍເດີທຸກຄົນເດີເນາະ. ນີ້ເລີຍທຸກຄົນ, ໝູນ້ອງມືທິບມາຮອດພະເຈົ້າອົງໃຫຍ່ແລ້ວ, ໝູນ້ອງມືທິບຈະກາບເພິ່ນແລ້ວເດີທຸກຄົນ. ມາເດີ ມາກາບນຳກັນ. ແຕ່ວ່າລູກສາວຫັ້ນນະທຸກຄົນ ເອົາລົງຈັ່ງໃດກໍບໍ່ລົງ, ມີແຕ່ໄຫ້ເນາະ. ໝູນ້ອງມືທິບກໍເລີຍຈຳເປັນຕ້ອງໄດ້ອຸ້ມເພິ່ນກາບນຳທຸກຄົນ. ນີ້ເລີຍເນາະ, ກໍບໍ່ເປັນຫຍັງເນາະທຸກຄົນ, ໃຈເຮົາສັດທາກໍຄືແບບບຸນກຸສົນກໍຈະເກີດຂຶ້ນກັບເຮົານັ້ນເອງເນາະທຸກຄົນ. ດີໃຈທີ່ສຸດເລີຍ, ປີຕິໃຈທີ່ສຸດເລີຍທີ່ໄດ້ມາຮອດມາເຖິງເນາະທຸກຄົນເນາະ. ເຫັນແຕ່ຢູ່ໃນຕິກຕອກເນາະທຸກຄົນ. ປະມານນີ້ເລີຍທຸກຄົນ, ກາບພະແລ້ວ ໝູນ້ອງມືທິບກໍຈະລົງມາຕີຄ້ອງນັ້ນເອງທຸກຄົນ. ແຕ່ວ່າໝູນ້ອງມືທິບຈະມັກລູບເອົາເນາະທຸກຄົນ. ເພິ່ນບອກວ່າລູບຄ້ອງດັງແມ່ນເປັນຄົນມີບຸນວ່າຊັ້ນທຸກຄົນ. ແຕ່ວ່າໝູນ້ອງມືທິບກໍຄືລູບດັງຢູ່ເດີທຸກຄົນ, ໄປລູບຢູ່ໃສກໍຄືດັງທຸກໝ່ອງເລີຍເນາະ. ປະມານນີ້ເລີຍບັນຍາກາດເນາະທຸກຄົນ. ຫຼັງຈາກລູບຄ້ອງແລ້ວ ເຮົາກໍຈະຍ່າງມາທາງນີ້ເລີຍທຸກຄົນ. ເຮົາຈະໄປເບິ່ງຕົ້ນໃບລານເນາະທຸກຄົນ. ແຕ່ວ່າໝູນ້ອງມືທິບບໍ່ເຫັນ ກໍຄືແບບຈະໃຊ້ມືສຳຜັດເອົານັ້ນເອງທຸກຄົນເນາະ. ເຮົາກໍຕ້ອງເອົາເງິນມາປ່ອນນີ້ກ່ອນທຸກຄົນ ເພາະວ່າມີຕູ້ບໍລິຈາກຢູ່ນີ້ຕັ້ງຫຼາຍຕູ້ເລີຍເນາະ. ແຕ່ລະຕູ້ກໍຈະບໍລິຈາກທີ່ແຕກຕ່າງກັນເດີ. ບາງອັນກໍບູລະນະຮັກສາວັດເນາະ, ບາງອັນກໍເປັນສັງຄະທານນັ້ນເອງທຸກຄົນເນາະ. ໝູນ້ອງມືທິບກໍຈະພາລູກມາປ່ອນ ແລ້ວກໍຈະມາກາບເນາະ. ປະມານນີ້ເລີຍ. ຫຼັງຈາກນັ້ນແລ້ວເຮົາກໍຈະມາສຳຜັດຕົ້ນລານນັ້ນເອງທຸກຄົນ, ຕົ້ນລານເກົ່າແກ່ເນາະ. ກໍຄືຈະປະມານນີ້ເລີຍ. ໝູນ້ອງມືທິບບໍ່ເຫັນເນາະ, ກໍເລີຍໄດ້ເອົາມືສຳຜັດທຸກຄົນ, ແລ້ວກະເອົາເງິນມາເໜັບບູຊາຕົ້ນຂອງເພິ່ນເນາະ, ປະມານນີ້ເລີຍ. ຕົ້ນກໍຄືໜ້າຈະສູງສົມຄວນເນາະ, ໝູນ້ອງມືທິບກໍແບບແນມບໍ່ເຫັນຫັ້ນນະທຸກຄົນເນາະ. ແຕ່ວ່າກໍດີໃຈຫຼາຍທີ່ໄດ້ມາຮອດມາເຖິງເດີ. ຂໍໃຫ້ທຸກໆຄົນທີ່ໄດ້ເຫັນຄລິບນີ້ຈົ່ງແບບອະນຸໂມທະນາບຸນນຳກັນເດີທຸກຄົນ. ຫຼັງຈາກນັ້ນເຮົາກໍຈະເດີນທາງຕໍ່ແລ້ວທຸກຄົນ ເພາະວ່າຟ້າກະຮ້ອງເນາະ ຄ້າຍຄືຝົນຊິຕົກນີ້ແຫຼະ. ເຮົາຈະໄປວັດຖິ່ນສ້ອຍຕໍ່ທຸກຄົນ ກໍຄືແບບຕ້ອງເດີນທາງອອກໄປທາງເກົ່າ 20 ກວ່າຫຼັກ ແລ້ວກະຈະຕ້ອງໄດ້ຂີ່ໄປອີກ ຮອດຫຼັກ 62 ທຸກຄົນ ອັນນີ້ຄືຫຼັກ 40 ເນາະ. ຂີ່ມາກໍຈະມີປ້ຳຕຳຫຼວດ ແລ້ວກະມີຮ່ອມເຂົ້າຢູ່ເບື້ອງຂວາເດີທຸກຄົນເດີ ເຂົາເຈົ້າຈະຂຽນໃສ່ວ່າບ້ານໜອງຂຽດເນາະ. ເຮົາກໍຂີ່ເຂົ້າມາເລື້ອຍໆເລີຍ ຕາມແຄມທາງກໍຈະເປັນມີສວນເຂົາເຈົ້າ ທົ່ງໄຮ່ທົ່ງນາ ແລ້ວກໍແບບເປັນປ່າເນາະທຸກຄົນ ຄ້າຍວັດປ່າວັດເກົ່າແກ່ຫັ້ນນະທຸກຄົນເນາະ. ຂີ່ມາເລື້ອຍໆເລີຍທຸກຄົນ ກໍຄືໄກເຕີບຢູ່ເນາະ. ນີ້ເລີຍທຸກຄົນ ໃນທີ່ສຸດເຮົາກໍມາຮອດວັດແລ້ວເດີເນາະ. ອັນນີ້ເພິ່ນເອີ້ນວ່າວັດຖິ່ນສ້ອຍເດີທຸກຄົນ. ຢູ່ໃນນີ້ຈະມີຄູບາພຽງອົງດຽວເທົ່ານັ້ນເດີ. ຄູບາເພິ່ນກໍຄືແບບອາຍຸຫຼາຍແລ້ວທຸກຄົນ ອາຍຸ 96 ປີແລ້ວເນາະ. ເຮົາກໍເອົາເຄື່ອງມາຖວາຍນຳເພິ່ນເລີຍທຸກຄົນ. ປະມານນີ້ເລີຍເດີ ບັນຍາກາດເນາະ. ຄູບາເພິ່ນ ຫຼື ຫຼວງປູ່ເພິ່ນກໍຄືແບບອາຍຸແກ່ແລ້ວເນາະທຸກຄົນ. ປະມານນີ້ເລີຍ ຢູ່ວັດຈະມີເພິ່ນອົງດຽວນີ້ແຫຼະເນາະ. ເຮົາກໍຈະມາເຄນໃຫ້ເພິ່ນຢູ່ນີ້ ແລ້ວເຮົາກໍຈະລົງໄປ ບາດນີ້ທຸກຄົນ ໄປຢ້ຽມຊົມຢູ່ແຖວແຄມງື່ມ ຫຼື ແຄມຂອງ ນ້ອງທິບກໍບໍ່ແນ່ໃຈຄືກັນເນາະທຸກຄົນ ໜ້າຈະເປັນແຄມງື່ມເນາະ. ປະມານນີ້ເລີຍທຸກຄົນ ບັນຍາກາດໃນວັດເນາະ ເພິ່ນກໍກຳລັງສ້າງຢູ່ເດີເນາະ. ສຳລັບໃຜທີ່ວ່າແບບຢາກສ້າງວັດສ້າງວາ ກໍສາມາດເອົາເງິນມາອະນຸໂມທະນານຳເພິ່ນໄດ້ເນາະ. ປະມານນີ້ເລີຍທຸກຄົນ ໝໍນ້ອງທິບກໍຈະມາກາບຂໍພອນຢູ່ທີ່ທາດນີ້ທຸກຄົນ ຈະເປັນຄ້າຍໆຄືທາດພະນົມປະມານນີ້ແຫຼະເນາະ. ສ່ວນຫຼາຍເຂົາເຈົ້າຈະບະນັ້ນບະນີ້ເນາະ ແຕ່ໝໍນ້ອງທິບກໍຈະແບບມາຂໍພອນຊື່ໆເນາະ. ກ່ອນຈະກັບກະມາຖ່າຍຮູບລວມກັນອີກລອບໜຶ່ງກ່ອນທຸກຄົນເນາະ. ຈະປະມານນີ້ເລີຍບັນຍາກາດເນາະ ກໍຄືໂຄດມີຄວາມສຸກເລີຍແຫຼະທຸກຄົນ ທັງເມື່ອຍແລ້ວກະທັງມ່ວນເນາະ. ກາບເລີຍທຸກຄົນ ຂໍພອນເລີຍ ຂໍໃຫ້ FC ທຸກໆຄົນຈົ່ງມີສຸຂະພາບແຂງແຮງເດີ. ຂໍໃຫ້ທຸກຄົນຈົ່ງລ່ຳໆລວຍໆ ປະສົບແຕ່ຄວາມສຸກຄວາມຈະເລີນເດີ. ນີ້ເລີຍທຸກຄົນ ຫຼັງຈາກນັ້ນເຮົາກໍຈະເດີນທາງກັບກັນແລ້ວເນາະ. ຕອນແລກວ່າຈະໄປຫຼິ້ນຕາດນັ້ນເອງທຸກຄົນເນາະ ຕາດວັງຫຼວງວ່າຊີ້ຫວາ ແຕ່ສຸດທ້າຍກໍຄືບໍ່ໄດ້ໄປທຸກຄົນ ມັນຄ່ຳກ່ອນເນາະ. ຕອນນີ້ກໍ 5 ໂມງແລ້ວທຸກຄົນ ສ່ວນຊິເດີນທາງກັບເນາະ ຕັ້ງ 60 ກວ່າຫຼັກທຸກຄົນ ກໍເດີນທາງກັນຕໍ່ເລີຍ. ສຸດທ້າຍໝໍນ້ອງທິບກໍຂໍຂອບໃຈ FC ທຸກຄົນເດີ ທີ່ເບິ່ງຈົນຈົບ ແລ້ວກໍຂອບໃຈຄອບຄົວຂອງເອື້ອຍກັບອ້າຍຂອງນ້ອງທິບນັ້ນເອງເນາະ ຊຶ່ງເພິ່ນໄດ້ເສຍສະຫຼະເວລາພາເຮົາມາໃນມື້ນີ້ເນາະທຸກຄົນ. ຂໍໃຫ້ເອື້ອຍກັບອ້າຍຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆເດີ. ຂໍໃຫ້ລູກຄ້າເຂົ້າຮ້ານຫຼາຍໆເດີ. ຂໍໃຫ້ມີແຕ່ໂຊກແຕ່ລາບເນາະທຸກຄົນ ມີແຕ່ຄວາມສຸກຄວາມຈະເລີນໄປນຳກັນນີ້ແຫຼະເນາະ. ຂອບໃຈທຸກຄົນເດີທີ່ເບິ່ງຈົນຈົບຄລິບເນາະທຸກຄົນ. ໄປແລ້ວເດີທຸກຄົນ ບາຍບາຍ.